9 8 7 6 5 4 3 2 1. ຟ້າຜ່າເກີດຂຶ້ນຈາກປາກົດການທຳມະຊາດທີ່ເກີດຂຶ້ນພາຍໃຕ້ກ້ອນເມກຂຸມຟ້າລະອອງ ຫຼື ທີ່ນັກອຸຕຸນິຍົມວິທະຍາເອີ້ນກັນວ່າ ເມກຄິວມູໂລນິມບັສ ຊຶ່ງຈະເປັນເມກທີ່ມີລັກສະນະເປັນກ້ອນຂະໜາດໃຫຍ່ ທີ່ບໍລິເວນຖານຂອງເມກດ້ານລຸ່ມນັ້ນ ຈະສູງຈາກພື້ນດິນ 2 ກິໂລແມັດ ແລະ ສ່ວນຂອງຍອດເມກດ້ານເທິງນັ້ນອາດຈະສູງເຖິງ 20 ກິໂລແມັດ ແລະ ເມື່ອກ້ອນເມກນັ້ນເຄື່ອນທີ່ຈະມີລົມເຂົ້າໄປພາຍໃນກ້ອນເມກ ແລະ ຈະເກີດການໄຫຼວຽນຂອງກະແສອາກາດພາຍໃນຢ່າງໄວ ແລະ ຮຸນແຮງ ເຮັດໃຫ້ຍອດນ້ຳ ແລະ ກ້ອນນ້ຳແຂງໃນຍອດເມກສຽດສີກັນ ຈົນເກີດບັນຈຸໄຟຟ້າ ແລະ ພົບບັນຈຸບວກ ມັກຈະຮວມກັນຢູ່ບໍລິເວນຍອດເມກ, ສ່ວນບັນຈຸລົບຈະຢູ່ບໍລິເວນຖານເມກ. ທີນີ້ບັນຈຸລົບທີ່ຖານເມກອາດຈະໜ່ຽວນຳ ເຮັດໃຫ້ພື້ນຜິວຂອງໂລກທີ່ຢູ່ໃຕ້ເງົາຂອງມັນ ຈະມີບັນຈຸບວກ ເປັນຜົນເຮັດໃຫ້ເກີດແມ່ເຫຼັກໄຟຟ້າລະຫວ່າງກຸ່ມບັນຈຸເຫຼົ່ານັ້ນ. ເມື່ອບັນຈຸມີການສະສົມຈຳນວນຫຼາຍ, ເຮັດໃຫ້ຄວາມເຂັ້ມຂອງແມ່ເຫຼັກໄຟຟ້າເພີ່ມຂຶ້ນສູງ ຈົນເກີນຄ່າທົນທານຂອງອາກາດຕໍ່ແຮງດັນໄຟຟ້າ, ຈົນເຮັດໃຫ້ເກີດການໄຂບັນຈຸຂຶ້ນ ອັນເປັນຈຸດກຳນົດຂອງຟ້າຜ່າຂຶ້ນ ລະຫວ່າງກ້ອນເມກກັບພື້ນໂລກ, ຊຶ່ງເອີ້ນປາກົດການນີ້ວ່າຟ້າຜ່າ. ອາກາດເປັນຈຳນວນໄຟຟ້າ, ມັນຈະບໍ່ຍອມໃຫ້ບັນຈຸຕ່າງໆເຄື່ອນທີ່ຜ່ານມັນໄດ້ໂດຍງ່າຍ. ດັ່ງນັ້ນ, ເມື່ອບັນຈຸໄຟຟ້າໃນເມກຈະເຄື່ອນທີ່ລົງສູ່ພື້ນດິນ, ມັນຈະຕ້ອງມີປະລິມານທີ່ສູງຫຼາຍ. ໂດຍບັນຈຸເຫຼົ່ານີ້ຈະສ້າງຄວາມຕ່າງສາກໄຟຟ້າທີ່ເກີດຂຶ້ນ ຈະເຮັດໃຫ້ອາກາດ ຊຶ່ງເປັນຈຳນວນໄຟຟ້າ ແຕກຕົວເປັນໄອອອນຊົ່ວຄາວ, ໂດຍທີ່ອາກາດທີ່ແຕກຕົວນີ້ຈະມີລັກສະນະເປັນທໍ່ຍາວໆ, ໂດຍທົ່ວໄປຈະມີຄວາມຍາວປະມານ 50 ແມັດ. ເມື່ອທໍ່ນີ້ເກີດຂຶ້ນ, ບັນຈຸຈະມີການຖ່າຍເທໄປອີກຈຸດໜຶ່ງ ສຳເລັດແລ້ວ ຈະເຮັດໃຫ້ເກີດການແຕກຕົວຂອງອາກາດທີ່ໃໝ່, ຊຶ່ງມີລັກສະນະຄ້າຍເດີມທີ່ເປັນທໍ່ນ້ອຍໆ, ມີຄວາມຍາວປະມານ 50 ແມັດ. ດັ່ງນັ້ນ, ການເກີດຂຶ້ນຂອງຟ້າຜ່າຈະເປັນໄປໃນລັກສະນະເທື່ອລະຂັ້ນ, ໂດຍແຕ່ລະຂັ້ນຈະໃຊ້ເວລາປະມານ 5 ຄູນ 10 ກຳລັງລົບ 6 ວິນາທີ. ເນື່ອງຈາກແຕ່ລະຂັ້ນເກີດຂຶ້ນໄວຫຼາຍ, ເຮົາຈຶ່ງເຫັນການເກີດຂຶ້ນຂອງຟ້າຜ່າເປັນເຫດການຕໍ່ເນື່ອງ ແລະ ເກີດຂຶ້ນໄວຫຼາຍ. ມີຂອງໜ້າສັງເກດຢ່າງໜຶ່ງທີ່ວ່າແຕ່ລະຂັ້ນຂອງການເຮັດໃຫ້ອາກາດແຕກຕົວເປັນໄອອອນນີ້, ທໍ່ດັ່ງກ່າວບໍ່ຈຳເປັນຕ້ອງຢູ່ໃນເຄິ່ງສະເໝີ. ຄວາມຈິງແລ້ວມັນຢູ່ໃນທິດທາງໃດກໍໄດ້, ຂຶ້ນຢູ່ກັບຄ່າຂອງການນຳໄຟຟ້າໃນອາກາດ, ຊຶ່ງຂຶ້ນຢູ່ກັບສະພາບອາກາດໃນທີ່ນັ້ນ. ດັ່ງນັ້ນ, ເຮົາຈຶ່ງເຫັນຟ້າຜ່າໃນຮູບແບບຕ່າງໆ. ໂດຍສ່ວນໃຫຍ່ຂອງຟ້າຜ່າຈະເກີດຂຶ້ນຈາກການເຄື່ອນທີ່ຂອງບັນຈຸລົບດ້ານລຸ່ມຂອງເມກລົງສູ່ພື້ນດິນ. ແຕ່ການຖ່າຍເທບັນຈຸບວກລົງສູ່ພື້ນດິນທີ່ເຮັດໃຫ້ເກີດຟ້າຜ່າກໍເກີດໄດ້ເຊັ່ນດຽວກັນ. ຟ້າຜ່າແບ່ງໄດ້ຢ່າງໜ້ອຍສີ່ແບບຫຼັກຄື ໜຶ່ງ, ຟ້າຜ່າພາຍໃນກ້ອນເມກ ເກີດຂຶ້ນຈາກການເຊື່ອມຕໍ່ບັນຈຸລົບດ້ານລົມກັບບັນຈຸບວກດ້ານໃນເຂົ້າດ້ວຍກັນ. ຟ້າຜ່າແບບນີ້ມັກຈະເກີດຂຶ້ນຫຼາຍທີ່ສຸດ. ສອງ, ຟ້າຜ່າຈາກເມັດກ້ອນໜຶ່ງໄປຍັງອີກກ້ອນໜຶ່ງ ເກີດຈາກບັນຈຸລົບເມັກກ້ອນໜຶ່ງໄປຍັງບັນຈຸບວກເມັກອີກກ້ອນໜຶ່ງ. ສາມ, ຟ້າຜ່າຈາກຖານເມກລົງສູ່ພື້ນ ຫຼື ຟ້າຜ່າແບບລົບ ເກີດຈາກການປົດປ່ອຍບັນຈຸລົບອອກຈາກກ້ອນເມກ ຈຶ່ງເອີ້ນວ່າຟ້າຜ່າແບບລົບ ແລະ ເປັນອັນຕະລາຍຕໍ່ຄົນ, ສັດ, ສິ່ງຂອງຕ່າງໆທີ່ຢູ່ໃນພື້ນນັ້ນ ເພາະຈະມີໄລຍະຜ່ານບໍລິເວນໃຕ້ເງົາຂອງເມກ ຝຸ່ນຟ້າລະອອງ ເພາະພື້ນທີ່ດັ່ງກ່າວຖືກໜ່ຽວນຳເຮັດໃຫ້ມີການເປັນບັນຈຸບວກ. ສີ່, ຟ້າຜ່າຈາກຖານເມກລົງສູ່ພື້ນ ຫຼື ຟ້າຜ່າແບບບວກ ເກີດຈາກການປົດປ່ອຍບັນຈຸບວກອອກຈາກກ້ອນເມກ ຈຶ່ງເອີ້ນວ່າຟ້າຜ່າແບບບວກ. ຟ້າຜ່າແບບບວກສາມາດຜ່າໄດ້ໄກອອກຈາກກ້ອນເມກປະມານ 40 ກິໂລແມັດ ພາຍໃນເວລາ 1 ວິນາທີ. ໂດຍມັນຈະເກີດຂຶ້ນໃນຊ່ວງທ້າຍຂອງພາຍຸຝົນຟ້າລະອອງ ຄືຫຼັງຈາກທີ່ຝົນຕົກແລ້ວ.